ດຽວຄລິບນີ້ຂ້ອຍຈະລອງມາຖອນເງິນເບິ່ງວ່າມັນຈະໄດ້ຫຼືບໍ່ເນາະ. ຂ້ອຍລົງທຶນໄປ 2,000 ດອນລາເນາະທຸກຄົນເນາະ. ມາ ດຽວຈະມາລອງກົດຖອນເບິ່ງວ່າມັນຈະໄດ້ຫຼືບໍ່ເນາະທຸກຄົນເນາະ ເພາະວ່າຫຼາຍໆຄົນກະສົງໄສເນາະ. ດຽວກົດຕາມນີ້ເລີຍທຸກຄົນ. ອະນຸມັດເນາະທຸກຄົນເນາະ. ໄປຕໍ່ ແລ້ວກະໃສ່ລະຫັດໜ້າຈໍເດີ ແລ້ວກະລໍຖ້າແປັບໜຶ່ງເນາະທຸກຄົນເນາະ. ໂອເຄ ໂອເຄ ມັນເຂົ້າມາໃນກະເປົາແລ້ວເດີ. ຕອນນີ້ເຮົາຍັງບໍ່ທັນຖອນໄດ້ເດີ ຍັງຖອນບໍ່ທັນສຳເລັດເນາະ. ຍັງມີອີກຂັ້ນຕອນທີສອງເດີ ຂັ້ນຕອນທີສອງກະຄືສະແວັບຫຼຽນເນາະທຸກຄົນເນາະ. ສະແວັບຈາກ SDV ເປັນ SDT ເນາະທຸກຄົນເນາະ. ຂັ້ນຕອນນີ້ແຫຼະສຳຄັນທຸກຄົນ. ໂອເຄ ດຽວຂ້ອຍຈະລອງຈັກ 10 ຫຼຽນນະ ເພາະວ່າບໍ່ຢາກຈະຖອນຫຼາຍເນາະ. ໂອເຄ ດຽວຈະລອງຈັກ 10 ຫຼຽນ. ກົດໂຕທີໜຶ່ງກ່ອນເດີ ກົດໂຕທີໜຶ່ງກ່ອນ ຈັ່ງຄ່ອຍມາກົດໂຕທີສອງ. ອະນຸມັດເລີຍທຸກຄົນ. ໂອເຄ ລໍຖ້າແປັບໜຶ່ງເນາະທຸກຄົນເນາະ. ໂອເຄ ກົດໂຕທີໜຶ່ງ ໂຕທຳອິດນີ້ແຫຼະ ຄລິກເຂົ້າໄປ. ແລ້ວມາຄລິກໂຕທີສອງຕໍ່ເນາະທຸກຄົນເນາະ ມາຄລິກໂຕທີສອງຕໍ່ ມາເບິ່ງວ່າຈະໄດ້ຫຼືບໍ່ເນາະທຸກຄົນເນາະ. ມາ ລໍຖ້າແປັບໜຶ່ງເດີ ອະນຸມັດເລີຍ. ເບິ່ງວ່າຈະໄດ້ແທ້ຫຼືບໍ່ເນາະທຸກຄົນເນາະ ວິທີການຖອນເງິນ. ໄດ້ບໍ່ ຈັ່ງໃດ? ໂອເຄ ສວຍເນາະທຸກຄົນເນາະ ຖືວ່າຖອນສຳເລັດເລີຍທຸກຄົນ. ເຂົ້າມາ ດຽວຈະລອງເຂົ້າມາເບິ່ງກະເປົາວ່າເຂົ້າຫຼືບໍ່ເນາະທຸກຄົນເນາະ. ຈະເຂົ້າມາເບິ່ງກະເປົາ Trust Wallet ເຂົ້າມາແລ້ວເນາະທຸກຄົນເນາະ 9.5 ເນາະ. ສຳລັບຫຼຽນໂຕນີ້ແມ່ນຂ້ອຍລົງທຶນໄປ 2,000 ຫຼຽນ ແຕ່ມັນບໍ່ຮອດເດືອນເນາະ ກະໄດ້ກຳໄລຢູ່ 40 ປາຍດອນລາເນາະທຸກຄົນເນາະ. ຖ້າຫາກວ່າຕີສະເລ່ຍເປັນເງິນກີບກະໜ້າຈະໄດ້ຢູ່ປະມານລ້ານປາຍເດີ. ສຳລັບຄລິບນີ້ກະຈະມີປະມານນີ້ເດີທຸກຄົນເດີ. ດຽວເຮົາໄປເຈີກັນ EP ທີສອງ ດຽວຂ້ອຍຈະມາສອນວິທີການເອົາເງິນເຂົ້າກະເປົາ ຫຼືວ່າວິທີການເອົາເງິນໄປລົງທຶນເນາະທຸກຄົນເນາະ. ຄລິບນີ້ກະຂໍລາໂຕໄປກ່ອນ ບາຍບາຍເນາະ.